ທ່ານຜູ້ຊົມ ຖ່າຍແພນໃຫ້ທ່ານຜູ້ຊົມເບິ່ງໂລດແຫຼະ. ໂອ້ຍ ນ້ຳເຢັນ ນີ້ບັນຍາກາດນ້ຳເຢັນຄັກ ມາທ່ຽວມາຊົມໄດ້ ບັນຍາກາດ ຫາທ່ຽວຫາຊົມໄດ້ທ່ານຜູ້ຊົມ. ນີ້ ນ້ຳນີ້ໄຫຼຄວງໆເລີຍທ່ານຜູ້ຊົມ. ມາທ່ຽວມາຊົມເດີ ທຳມະຊາດນີ້. ເຮົາຜູ້ໃດມັກສາຍທຳມະຊາດນີ້ ມາທ່ຽວໄດ້ ມາທ່ຽວມາຊົມໄດ້. ນີ້ ນ້ຳງາມເດ້ ນີ້ ງາມແຮງທ່ານຜູ້ຊົມ. ພັນລ້ານເລີຍມຸມນີ້ ມຸມພັນລ້ານ ທຳມະຊາດນີ້ ແຕ່ລະຈຸດແຕ່ລະບ່ອນ ຄວາມງາມຂອງທຳມະຊາດ ງາມຫຼາຍທ່ານຜູ້ຊົມ. ນີ້ເນາະ ນີ້ ທຳມະຊາດ ນີ້ ຕົ້ນໄມ້ກະ ທຳມະຊາດງາມຫຼາຍນີ້ ນ້ຳຕົກ. ງາມສົມຄຳລ່ຳລື ທຳມະຊາດ. ເບື້ອງຫຼັງນີ້ ນ້ຳຕົກຕາດນີ້ ງາມຫຼາຍນີ້. ໂອ້ ທຳມະຊາດງາມ ເອົ້າ ເນາະ ຂຽວຄັກອີ່ຫຼີ ນ້ຳກະເປັນສີມໍລະກົດ ທຳມະຊາດກະຮູ້ ຕົ້ນໄມ້ກະອຸດົມສົມບູນ. ຖ້າວ່າແດດຮ້ອນໆ ເຂົ້າມານີ້ເຢັນເລີຍ ເຢັນພ້ອມ. ນ້ຳກະເປັນມົງ ເປັນມົງ ເປັນມົງຢູ່ເດ້ ເປັນມົງຢູ່. ປາກະຍັງມີໃນຈະຫຼົກອັນນີ້ກະມີ. ປາມັນຂັງໄວ້ຫະ ມີຫະ ປາເປັນຈະຫຼົກຢູ່ ນີ້ກະມີເຕັມຢູ່ພຸ້ນ. ຖ່າຍບັນຍາກາດອ້ອມໆ ໃຫ້ທ່ານຜູ້ຊົມຮັບຊົມ ທຳມະຊາດ ທຳມະຊາດຕາມດົງຕາມປ່າ. ອຸດົມສົມບູນທ່ານຜູ້ຊົມ ທຳມະຊາດເປັນ ຖ້າຜູ້ໃດມັກແອັດເວັນເຈີ ອອກໄປແຄມປິງບໍ່ ແມ່ນຫຍັງນະ ເໝາະສົມ. ອາກາດຮ້ອນໆ ມານີ້ ໂອ້ຍ ເຢັນ ຊື່ນອົກຊື່ນໃຈ. ນີ້ຕິເນາະ ຫົນທາງ ບັນຍາກາດອ້ອມໆ ຫົນທາງ ຖະໜົນຫົນທາງ ມາເລາະ ນ້ຳໃສໆ ນີ້. ໂອ້ ນີ້ນ້ຳ ນ້ຳໄຫຼໂຕລົງ. ໂອ້ ທຳມະຊາດນີ້ອຸດົມສົມບູນທ່ານຜູ້ຊົມ. ນີ້ ຄວາມສວຍສົດງົດງາມ ທຳມະຊາດ ນ້ຳສີຂຽວພ້ອມ. ແພນກ້ອງໃຫ້ເບິ່ງກະໄດ້ທ່ານຜູ້ຊົມ. ງາມໆ ແບບທຳມະຊາດ ນ້ຳໄຫຼເຢັນໆ ນີ້ ທຳມະຊາດນີ້. ແພນກ້ອງໃຫ້ເບິ່ງ ວ້າ ໂຕນ້ຳພຸ້ນ ເຢັນໆ. ອັນນີ້ແຫຼະຄືທຳມະຊາດທີ່ແທ້ຈິງ. ຜູ້ໃດມາທ່ຽວນີ້ ມາຊົມນີ້ ໂອ້ຍ ບໍ່ຜິດຫວັງທ່ານຜູ້ຊົມ. ທຳມະຊາດນີ້ງາມຫຼາຍ ທຳມະຊາດນີ້. ຕົ້ນໄມ້ນີ້ຄືກັນ ເກີດຂຶ້ນຕາມທຳມະຊາດ ຕາມຫົນທາງເຮົາໄປ. ເບິ່ງນີ້ທ່ານຜູ້ຊົມ ເບິ່ງນ້ຳເນາະ. ຕົ້ນໄມ້ກະເບິ່ງ ຕົ້ນໄມ້ໃບຫຍ້າ. ໂອ້ ຍັງມືດເລີຍ. ເບິ່ງກະໄດ້ ແພນກ້ອງໃຫ້ທ່ານຜູ້ຊົມເບິ່ງນຳກັນ ອ້ອມໆ ເລີຍທ່ານຜູ້ຊົມ. ນີ້ ນ້ຳມັນຢູ່ແບບນີ້ ແບບທຳມະຊາດລ້ວນໆ. ເຮົາກະຊິໄປເບິ່ງແຕ່ລະຈຸດ ແຕ່ລະຈຸດໃຫ້ທ່ານຜູ້ຊົມເບິ່ງ. ເຮົາຈະແພນກ້ອງໄປໃຫ້ເບິ່ງແຕ່ລະຈຸດທ່ານຜູ້ຊົມ. ອັນນີ້ກະເຂື່ອນນີ້ ມັນເປັນຈະຫຼົກຈະຫຼົກໄວ້ ມັນເກັບນ້ຳໄວ້. ນີ້ທຳມະຊາດກະ ຖ່າຍໃຫ້ເບິ່ງເລີຍນີ້ ບັນຍາກາດອ້ອມໆ ນ້ຳມັນນີ້ຂຽວ ທ່ານຜູ້ຊົມ ນ້ຳກະຂຽວງາມ. ນີ້ແຫຼະທຳມະຊາດ. ເບິ່ງນ້ຳນີ້ທ່ານຜູ້ຊົມ ນ້ຳໄຫຼແຮງໄດ໋ນີ້ ນ້ຳໄຫຼຕາມທຳມະຊາດເລີຍນີ້. ງາມຫຼາຍນີ້ ນ້ຳ ໂອ້ ນ້ຳໄຫຼນີ້ງາມຫຼາຍ ສົມຄຳລ່ຳລືທ່ານຜູ້ຊົມ. ມາທ່ຽວມາຊົມໄດ້ເດີ ວິລະບູລີ ພາຍນ້ຳນາເຕີທ່ານຜູ້ຊົມ. ນ້ຳກະເຢັນງາມ. ນີ້ທຳມະຊາດລ້ວນໆທ່ານຜູ້ຊົມ ຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ນີ້ ນ້ຳນີ້ໄຫຼລົງໄປພຸ້ນ ນ້ຳງາມຫຼາຍທ່ານຜູ້ຊົມ. ປາກະໄຫຼທັງ ນ້ຳກະໄຫຼງາມ. ນ້ຳໄຫຼ ໂອ້ ຮອດໃສລະ ຜະຈົນໄພແດ່ໜ້ອຍໜຶ່ງ. ຄລິບ ໂອ້ ນີ້ ພໍດີແລ້ວ ຕົກລົງມາ ຄ່ອຍໄປ ໄວ້ຢູ່ທີ່ມັນສ່ຽງ. ຄ່ອຍໄປເທື່ອລະໜ້ອຍ. ຫງາຍເງືອບ ຫງາຍໜ້າຫງາຍຫຼັງຢູ່. ຄັນວ່າມັນຖືກນີ້ຮອດແລ້ວເນາະ. ໜ້າໜຶ່ງຫຼັງສອງແຫຼະ ໄປນີ້. ເກືອບປະ ຖ່າຍຜະຈົນໄພ ພຸ້ນເດີ ລົງໄປລັດເອົາຢູ່ພຸ້ນເດີ. ນັ່ງຖ່າຍຢູ່ນັ້ນເນາະ. ໄປນັ່ງຖ້າຢູ່ພຸ້ນແຫຼະ ເພື່ອມັນຊິເວີນໄປຮອດ. ໄປເປັນພະລືສີຢູ່ນັ້ນກ່ອນ. ນັ່ງພາວະນາ ເປັນພະລືສີ ນັ່ງສະມາທິຖ້າຢູ່ຫັ້ນ. ມັນຄ້າງຈັ່ງຊີ້. ນີ້ແຫຼະ ມັນຄ້າງກໍບໍ່ໄຫຼໄປເລີຍ. ແມ່ນແລ້ວ. ເຜັດ ເຜັດ. ມີແຕ່ວ່ານັ່ງໃສ່ຖົງຊີ້ນ ບາດດຳບາດຫຍັງ. ກິນແລ້ວນີ້ເຫິງເຕີບຢູ່ດອກ. ອອກໄປແລ້ວໂຍມ ເພິ່ນຈະອອກໄປຢູ່ ເອົາໄວ້ກ່ອນ ໄດ້ເດີໂຍມເດີ ເອົາລະ ເອົາໄວ້ກ່ອນເນາະ. ບ້ານທຳມະດາໄວ້ກ່ອນ ສົງທຳມະດາ. ເພາະວ່າເຂົາສົ່ງຜ່ານໃຫ້ເຜີຍແຜ່ນັ້ນນະ ໃຫ້ເຜີຍແຜ່ເປັນຜູ້ປະສານງານໃຫ້. ສອງແບ່ງ ສອງແຕ້ມໄປນຳກໍໄດ້. ສອງແລ້ວເນາະ ຜູ້ໃດແລ້ວກໍຂຶ້ນມາຖາມເດີ ຂຶ້ນມາເນາະ ບົດຂຶ້ນ ຜູ້ຂຶ້ນຜູ້ລົງນີ້ ຜູ້ຂຶ້ນຜູ້ລົງເດີ ໃຫ້ມາລະວັງເດີ ຢ່າລົງເນາະ ຢ້ານ ອັນນີ້ຄືຫົດສົງພະເນາະ ຢູ່ພະທາດນາງລາວ. ອັນນີ້ກໍອອກຕົນຍາດໂຍມມາກໜ້າຫຼາຍຕາມາຫົດສົງ ບັນຍາກາດໃນຍາມແລງໆ ນີ້ ນີ້ ຫຼາຍເດ້ນີ້ ບັນຍາກາດກໍໜາວໆ. ຂໍອະທິຖານຫຼາຍຢູ່ດອກເນາະ ສາທຸ ໃຫ້ຜູ້ຂ້າຢູ່ດີມີແຮງ ພໍ່ນ້ອຍຢູ່ ອະທິຖານຫຼາຍ ເພິ່ນກໍຫຼາຍຄົນອະທິຖານ ເອົາໄປເລີຍຍາດໂຍມເນາະ ມາກໜ້າຫຼາຍຕາ ອະທິຖານຈັກໜ້ອຍ. ເອົາ ຫົດແລ້ວຂຶ້ນມາເທິງເດີ ຍາດໂຍມຂຶ້ນມາເທິງເລີຍ ຂຶ້ນມາຕັ້ງແຖວລໍຖ້າ ພໍ່ແມ່ຄູບາອາຈານກໍຫຼາຍໆ ຄູບາອາຈານເນາະ ທີ່ເພິ່ນຖືກຫົດສົງ ຄືວ່າພະອາຈານທອງ ອາຈານນົກນີ້ກະ ຫົດນີ້ກະເປັນເທື່ອທີສອງແລ້ວເນາະ ເປັນຄັ້ງທີສອງແລ້ວທີ່ເພິ່ນໄດ້ຖືກຫົດສົງ ກໍເພື່ອການ ເອີ້ນວ່າໃຫ້ກຳລັງຈິດກຳລັງໃຈ ອອກຕົນຍາດໂຍມກໍມາກໜ້າຫຼາຍຕາ ມາຮ່ວມງານບຸນ ຮ່ວມບຸນຮ່ວມສິນ ຮ່າງກາຍທຸກຢ່າງ ເພື່ອມາພັດທະນາສ້າງສາຢູ່ທີ່ ມາກໜ້າຫຼາຍຕາເດີນີ້ ກໍຫຼາຍປີ ຍາດໂຍມເນາະ ຫາຍາກຜູ້ທີ່ຈະຢູ່ໄດ້ ຄືຍັງຫາວ່າຫາພະຜູ້ທີ່ຈະຢູ່ໄດ້ນີ້ຍາກ ຫາຍາກ ສະນັ້ນເຮົາຕ້ອງໄດ້ ຖ່າຍເອົາໄວ້ ຖ່າຍອອກຕົນຍາດໂຍມມາ ຄົນສະໄໝໂບຮານແຕ່ກ່ອນນີ້ເອົາການ ໄຫຼເຂົ້າໄຫຼອອກ ໃຫ້ຄົບຂາເຕັມຫົວ ຄົບຂາ ຂາເມັງເນາະ ສີ່ເມັງ ແມ່ນຢູ່ອີກ 4 ປີ ເຫັນບໍ່ ໃຫ້ເຕັມຂາພຸ້ນເດ້ ອັນນັ້ນ 4 ພັນສາຈຶ່ງຍ້າຍໄດ້ ເຫັນບໍ່ ອັນນີ້ເປັນຄວາມຄິດ ແນວທາງທີ່ດີ ມາກໜ້າຫຼາຍຕາເດີ. ເອົາ 10 ຫົກ 10 ຫົດອີກ ໃຫ້ເປັນຜູ້ ເຮົາກໍຢູ່ນີ້ເນາະ ບັນຍາກາດກໍຕາເວັນກໍຕົກດິນແລ້ວ ແລ້ວກໍຫຼາຍໆອົງຖືກຫົດມານີ້ກໍຫຼາຍ ຍາດໂຍມ ເປັນຫ້າເປັນ 10 ບາງອົງກໍຖືກຫົດສົງ ກໍຍ້ອນເຫດຄຸນງາມຄວາມດີຂອງພໍ່ແມ່ຄູບາອາຈານເພິ່ນໄດ້ເສຍສະຫຼະສະຕິປັນຍາເນາະ ເຫັນຄວາມສຳຄັນຕົວນີ້ ເຮົາກໍເລີຍຕັ້ງກອງຫົດຂຶ້ນ. ເອົາ ຢູ່ບ່ອນນີ້ເນາະ ຍາດໂຍມເນາະ ເອົາ ຍາດໂຍມຫົດແລ້ວກໍພາກັນມາເຮັດແຖວທາງໜ້ານີ້ເດີ ຕັ້ງເປັນແຖວເປັນແຖວ ມາຕັ້ງເປັນແຖວເນາະ ເຮັດເປັນແຖວເຂົ້າເລີຍ. ຍາດໂຍມເຮົາກໍລະມັດລະວັງ ລູກຫຼານເຮົາກໍເບິ່ງນຳກັນ ໂດນເຕີບແຫຼະ ເພາະໂຮງທານນີ້ກໍຫຼາຍໆພາກສ່ວນເນາະ ໂອ້ ມື້ເຊົ້າຈະໄດ້ປະກາດລາຍຊື່ໂຮງທານຕ່າງໆ. ເອົາ ຈະເລີນພອນເດີ ຍາດໂຍມເນາະ ພາກັນມາຕັ້ງແຖວຢູ່ທາງໜ້າພຸ້ນແຫຼະເນາະ ພຸ້ນແຫຼະ ເຮັດເປັນແຖວຈຳພຸ້ນເລີຍ. ຫຼັງຈາກ ນີ້ ເຈົ້າໜຸ່ຍ ໄດ້ນີ້ອອກເນາະ. ເອົາ ຍາດໂຍມເຮົາຂຶ້ນເດີ ແລ້ວແລ້ວບໍ່? ເອົາໝົດແລ້ວເນາະ ອາຈານຫຼັງມານີ້ຖືວ່າສຸດແລ້ວເນາະ ເພາະວ່າມີບຸນຄຸນຍັງບໍ່ເກັບເຂົ້າໄດ້ເລີຍ. ຈົວຕຸ້ຍເດີ ເບິ່ງກະເປົາຍາທ່ານນີ້ເດີ ແລ້ວກໍຕິດຕາມກະເປົາຄູບາອາຈານອົງໃດເຕັມກະໄດ້ເອົາຖົງຢາງມາໃສ່ເນາະ ທາງສິລະວັດເຮົາ ຕິດຕາມນຳເດີ ເບິ່ງນຳກັນ. ໂດຍ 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 ເນາະ ຍົກມືສາທຸເອົາກໍໄດ້ຍາດໂຍມເດີ. ຢູ່ດີມີແຮງ ຢູ່ດີມີແຮງ ນຳຄຳຄູນ. ສຳລັບຫົດສົງແລ້ວກໍຈະໄດ້ພັກຜ່ອນຈັກໜ່ອຍຍາດໂຍມເນາະ ພັກຜ່ອນຈັກໜ່ອຍ ໃຫ້ຍາດໂຍມໄດ້ຍ່າງຊົມທຳມະຊາດກ່ອນເນາະ. ເຮົາຍ່າງເບິ່ງກຳແພງວັດເພິ່ນ ໂອ້ຍ ອອນຊອນ ຍາດໂຍມເຫັນອອນຊອນເນາະ ງາມເພິ່ນເຮັດ ແຕ່ວ່າເບິດເວລາເຮົາກໍຢາກຫາຍາກໄດ໋ ກຳແພງງາມໂຕນີ້ບໍ່ຢາກມີໄດ໋ ມາແຕ່ສະຫວັນເນາະ. ແຕ່ວ່າຍັງແຕ່ໃບມັນ ຍາດໂຍມ ໃບເສມາ ຊິເລີ່ມສ້າງຕໍ່ ກໍຍັງເບິ່ງຕົວຈິງນຳກັນ ຍາດໂຍມ. ສາທຸ. ຫຼັງຈາກທີ່ເຮົາປ່ອນທົງແລ້ວ ຍາດໂຍມເຮົາກໍພາກັນໄປຮັບປະທານອາຫານຕາມໂຮງທານ ຍາດໂຍມ ມີເຂົ້າຈີ່ ນ້ຳປານະ ກະຫຼາຍໆຢ່າງ ຍາດໂຍມເນາະ ທີ່ທາງຄະນະເຈົ້າພາບເຈົ້າສັດທາເນາະ ທີ່ໄດ້ເດີນທາງພາກັນມາເຮັດ ກະເອົາຕາມສະບາຍ ຍາດໂຍມເນາະ ມີເຂົ້າຈີ່ ຢູ່ດີມີແຮງເໝືອນກັນ ເຂົ້າຈີ່ ແລ້ວກະເຂົ້າປຽກ ມື້ອື່ນຕອນເຊົ້າ ແລ້ວກະຫຼາຍໆຢ່າງ ມີທັງອາຫານ ນັ່ງກິນເຂົ້າກິນນ້ຳແລ້ວ ເຂົ້າມານັ່ງປະຈຳທີ່ ສາທຸ ຂອງເກົ່າເນາະ ລານທຳຂອງເຮົາ. ຫຼັງຈາກນັ້ນເຮົາຈະໄດ້ເຂົ້າສູ່ພິທີໃນການຟັງທຳມະເທສະໜາ ຍາດໂຍມ ຍາດໂຍມເຮົາ. ຢູ່ບ້ານທາດນີ້ບໍ່ແມ່ໃຫຍ່? ຂະນ້ອຍຢູ່ເຊນ ມົນພະອາຈານ ຂະນ້ອຍ ຢູ່ແຖວວັດໃຫຍ່. ໂອ້ ວັດໃຫຍ່ຊິເນາະ. ຮັບໂມທະນາທານກະເບິ່ງເດີຄູບາເດີ. ຕອນຍັງນ້ອຍເຄີຍຢູ່ ຕອນເປັນຈົວນ້ອຍ ສະໄໝຍາພໍ່ຕາຢູ່ ຮັບນຳເພິ່ນ ຈົດຊື່ໄວ້ເນາະ ຫຼັງຈາກນັ້ນ.